ທ່ານໝໍເດີ. ໂດຍ. ເພາະວ່າຫຼັງທີ່ຂຶ້ນເຮືອນທ່ານໝໍແລ້ວ ຂ້ອຍມີຂ່າວດີມາແຈ້ງເຈົ້າ. ເຈົ້າຮູ້ບໍ່ວ່າເປັນຫຍັງ? ບໍ່ຮູ້ແຫຼະ. ເຈົ້າກໍບໍ່ນ້ອຍໜ້າໄປກວ່າທ່ານໝໍດອກ ເພາະວ່າເພິ່ນໃຫ້ມາແຈ້ງຂ່າວ. ເຈົ້າກະເປັນ ໄດ້ຍິນແບບນີ້ແລ້ວຮູ້ສຶກແນວໃດນີ້? ດີໃຈ. ດີໃຈບໍ່? ໂດຍ. ຜູ້ທີ່ເພິ່ນໃຫ້ມາແຈ້ງຂ່າວດີນັ້ນກໍຄືຜູ້ໃຫຍ່ໃຈດີ ຜູ້ທີ່ສ້າງເຮືອນທ່ານໝໍນີ້ລະ. ໂດຍ. ເພິ່ນກໍຊິຊ່ອຍເຫຼືອເຈົ້າອີກເນາະ. ໂດຍ. ຂ່າວດີນັ້ນກໍຄື ເອົາ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກະຍາມແລງເດີພີ່ນ້ອງ ມື້ນີ້ກະໄດ້ພີ່ນ້ອງເອີຍ ທາງເຮົາກະໄດ້ມາຫາສາວແຕງອ່ອນອີກຄັ້ງ ມາຫາເພິ່ນອີກກ່ອນເນາະ. ມື້ອື່ນເຮົາຊິຂຶ້ນເຮືອນທ່ານໝໍເດ້ພີ່ນ້ອງເອີຍ. ໂອ້ ງົວສາວແຕງອ່ອນຄືຫຼາຍແທ້ ມີທັງງົວທັງແບ້ບໍ່ເນາະນີ້. ເດ້ ມີທັງເຕົາທົ່ງເຕົາຖ່ານ ເຮືອນສາວແຕງອ່ອນ. ສາວແຕງອ່ອນຊິຢູ່ຢູ່ບໍ່ເນາະນີ້. ເຮົາບໍ່ໄດ້ຂັບລົດໄປ ມັນທາງເປື້ອນພີ່ນ້ອງເອີຍ ເລີຍຈອດໄວ້ເຮືອນແມ່ລາວ ເລີຍຍ່າງໄປ. ເອົ້າ ເພິ່ນຢູ່ເຮືອນເດ້ມື້ນີ້ພີ່ນ້ອງເອີຍ. ແປກໃຈອີ່ຫຼີ ຫາຄ່ຳຊ່ຳນີ້ກໍຢູ່ເຮືອນ ບາດທີນີ້ ຫາຍາກໄດ໋ນີ້ ເພື່ອຊິເຫັນສາວແຕງອ່ອນຢູ່ເຮືອນນີ້. ມື້ນີ້ກໍມາພໍ້ເພິ່ນພໍດີ. ຜັກໝີ່ສີຊອມເພິ່ນເປັນຈັ່ງໃດເນາະ ອັນນີ້ກໍໝາກບວບໝາກບຽບເພິ່ນນີ້ ຄືວ່າປູກແລ້ວ. ໂອ້ ປູກບໍ່ໄດ້ດອກ ສາວແຕງອ່ອນມີໄກ່ຫຼາຍແທ້ນີ້. ຮະ ຄືຫຼາຍແທ້ ໃນໃສວ່າສອງ ຄືລັງຍາບຢູ່. ແມ່ນບໍ່? ເດີ່ນເຮືອນເດີ່ນຊານເຈົ້າຄືສະອາດແທ້ນີ້ ສາວແຕງອ່ອນ. ໂອ້ ໂຕຫ້ອງນ້ຳເຈົ້າບໍ່ໄດ້ໃຊ້ບໍ່ນີ້ ຄູ່ມື້ນີ້ ຄືເຮັດແບບນີ້ນີ້? ອໍ ມີຮອດອັນເຈ້ຍເຫຼື້ອມບາດນີ້ ນັ້ນເດ້ ປືນກົນພ້ອມ ຈະເປັນໃຜເນາະ ບາດນີ້ມາເຮັດຫຍັງໃນນີ້ນີ້ ສາວແຕງ ໂທ້ ບໍ່ເປັນແບບນີ້. ຕິບເຂົ້າຕິບນ້ຳສາດເດີ່ນເຮືອນ. ໂອ້ ສາວແຕງອ່ອນເຮັດເສັ້ນຂ້ອຍແລ້ວອັນນີ້. ຄົກຕັ້ງຢູ່ນີ້ຈັກປີແລ້ວນີ້ ຈົນຊິນັ້ນແລ້ວ ກາງເດີ່ນເລີຍ ຈົນຊິເກີດກົກໃຫຍ່ແລ້ວນີ້. ເອົາ ສຳບາຍດີ. ຄ່ຳແລງຄ້ອຍລົງແລ້ວແບບນີ້ ໜຶ້ງເຂົ້າແລ້ວບໍ່? ກິນເຂົ້າເຢັນ. ກິນເຂົ້າເຢັນ. ໂດຍ. ໂອ້ໂຕ ກິນກັບຫຍັງນີ້? ບໍ່ມີແນວກິນ. ມາ ສາວແຕງອ່ອນ ລົງມາຕຽງພີ້ ມັນຮ້ອນ ນີ້ຂຶ້ນເຮືອນ. ໂອ້ ຮ້ອນຫຼາຍ. ເດ້ ກົກຜັກຫົ່ມບໍ່ນີ້? ຕັກນ້ຳຫົດ. ຫື? ຍັງບໍ່ໄດ້ຕັກນ້ຳຫົດ. ຍັງບໍ່ໄດ້ຕັກນ້ຳຫົດຢູ່ປານນີ້ເນາະ. ຕາ ສາວແຕງອ່ອນ ເປັນແນວໃດ? ບໍ່ໄດ້ໄປຫຼິ້ນເຮືອນສາວຈອກບໍ່ມື້ນີ້? ບໍ່ໄດ້ໄປມື້ນີ້. ບໍ່ໄປຊ້ຳ. ໂອ້ ເຮັດຫຍັງຢູ່ຊະ? ຢູ່ ຢູ່ເຮືອນນີ້ບໍ່? ໂດຍ. ຄືບໍ່ໄປ? ຮະ ໄປຫຼິ້ນລົດແມ້ ໂອ້ ບໍ່ເຫງົາ ໄປແປັບດຽວເຮົາກໍມາ ບໍ່ແມ່ນຊິໄປພານເບິດມື້. ບໍ່ແມ່ນນະວ່າຂ້ອຍໃຫ້ໄປຫຼິ້ນເບິດມື້ ໄປຫຼິ້ນລຳເລັກລຳນ້ອຍ ເພາະບໍ່ເຫງົາ ແລ້ວກໍມາເຮືອນເຮົາ. ຍາມແລງງາຍກໍມາ ໜຶ້ງເຂົ້າໜຶ້ງນ້ຳ ເຮັດກິນເຮັດຢູ່ໃຫ້ລູກ. ມື້ນີ້ໄດ້ເຮັດກິນຫຍັງມື້ນີ້? ບໍ່ມີແນວກິນມື້ນີ້ ບໍ່ມີແນວກິນ. ໂດຍ ມື້ນີ້ກໍເກັບຜັກມາລວກ. ເກັບຜັກໃນໃສ? ຜັກຄືບໍ່ໄດ້ມີ. ເອົາມາແລ້ວ ໄປຂໍນຳເພິ່ນມາລວກ. ຜັກຫົ່ມໃຜນະ? ເຮືອນ ຂ້າງເຮືອນສາວຈອກ. ສາວແຕງອ່ອນ ຂ້ອຍມີເລື່ອງຊິມາແຈ້ງຂ່າວເຈົ້າ. ໂອ້ຍ ຍິ້ມເປັນຫຍັງນະ? ຮະ ລູກກໍຫົວບາດນະ ມາແຈ້ງຂ່າວຊິກໍຫົວບາດນະ. ຮູ້ຢູ່ບໍ່ວ່າເປັນຂ່າວຫຍັງນະ? ຈັ່ງໃດຍັງບໍ່ຮູ້ເລີຍ. ຮະ ຮູ້ວ່າຫຍັງຊະ? ດີໃຈບໍ່? ໂດຍ. ເທື່ອເປັນຂ່າວຮ້າຍເດ້ຊະ. ເຂົາຮ້າຍ ຮ້າຍກໍບໍ່ເອົານຳແຫຼະນີ້. ຮະ ຄືຫົວ ຮະ ຢາກຫົວບໍ່? ໂດຍ. ໂອ້ຍ ຍອດຕາເວັນມັນບໍ່ແຈ້ງຫັ້ນນະ ມາທາງນີ້. ທາງນີ້ຄືແດ່. ເຮັດຫຍັງອ້າຍ? ເຈັບເສັມ. ພໍດີວ່າ ສາວແຕງອ່ອນເອີຍ ເລື່ອງລາວມັນກໍມີຢູ່ວ່າ ເຈົ້າຫົວຫຍັງນະ? ຫົວຫຍັງ? ຫົວ ຫົວຫຍັງອ້າຍ? ຫົວໄກ່ ຫົວຫຍັງໄກ່? ມັນມືດ ວ່າເປັນໄອ ອັນນັ້ນເລີຍ ມື້ອື່ນ ໂດຍ ໄປຂຶ້ນເຮືອນທ່ານໝໍເດີ. ໂດຍ. ໄດ້ຍິນບໍ່? ໄດ້ຍິນ. ຢ່າລືມເດ້ຕອນເຊົ້ານະ. ໂດຍ. ໄປກິນເຂົ້າກິນນ້ຳຢູ່ພຸ້ນລະ. ໂດຍ. ກັບລາບປາ. ໂດຍ. ແກງໄກ່ ເຮືອນທ່ານໝໍລຽບຮ້ອຍແລ້ວ. ເຈົ້າບໍ່ຊິໄປຢູ່ເປັນໝູ່ລາວ? ບໍ່ແລ້ວ ຢູ່ ບໍ່ຢູ່ເປັນຫຍັງເນາະ. ໂດຍ. ເນາະ ມີແຕ່ວ່າຕັ້ງໃຈລ້ຽງລູກລ້ຽງເຕົ້ານີ້ລະ. ໂດຍ. ໃຫ້ໃຫຍ່ໃຫ້ສູງ ເພື່ອໄປຫາເງິນຫາຄຳມາໃຫ້ແມ່ໃຊ້ກໍມີ. ເອົາຫຍັງ? ເດີ ໄປແຕ່ງອນ. ໂດຍ. ຂ້ອຍຊິຂໍຖາມເຈົ້າຄັ້ງສຸດທ້າຍແລ້ວ ຂ້ອຍຊິບໍ່ຖາມອີກບາດໃນເລື່ອງນີ້. ໂດຍ. ຈົນກວ່າຜົນຊິມາ. ຄັນສົມມຸດວ່າເຈົ້າໄດ້ນ້ຳ ເຈົ້າຊິເຮັດຫຍັງນີ້? ປູກຜັກ. ຮະ? ປູກຜັກ. ອັນນີ້ວ່າໄປຂໍເບ້ຍມຸງ ຍັງບໍ່ໄດ້ຂໍມາປູກ ຍັງບໍ່ມີນ້ຳ ບັດນີ້ແຫຼະ ປູກອັນນີ້ກໍຍັງໄດ້ຫົດຜັກບວບ. ຂໍນຳໃຜເບ້ຍບັກຫຸ່ງ? ໂອ້ຍ ທາງ ເພິ່ນວ່າໃຫ້ໄປເອົາໂລດ ວ່າເພິ່ນມີນ້ຳ ນີ້ບໍ່ມີໄດ້ຫຍວກ ແຕ່ອັນນີ້ຍັງພໍແລ້ວ ຍັງໄດ້ໄປຂໍຫາບນ້ຳມາຫົດ ອັນນີ້ວ່າຊິຕັກນ້ຳມາຫົດ ຍັງບໍ່ໄດ້ຕັກນ້ຳມາຫົດ ແຫ້ງໝົດລະ. ເຈົ້າໃຫ້ສັນຍາຊ່ຳໃດ? ລອງເວົ້າເບິ່ງດູ. ປູກຜັກປູກຫຍັງນີ້ແຫຼະ ຄະແນນໄດ້ນ້ຳ ພິກມະເຂືອນຳບໍ່? ໂດຍ. ວັນພະຫັດວ່າຊິໃຫ້ແມ່ຝາກຊື້ເບ້ຍໝາກເຜັດ. ພະຫັດຊິມານີ້ບໍ່? ແມ່ນ. ມື້ນີ້ວັນຫຍັງມື້ນີ້? ມື້ນີ້ວັນອັງຄານ. ວັນອັງຄານ. ໂດຍ. ໂອ້ ອ່ະ ຊັ້ນຂ້ອຍແຈ້ງຂ່າວເລີຍແລ້ວກັນ. ໂດຍ. ກໍຄືລຽບຮ້ອຍເລື່ອງເຮືອນທ່ານໝໍ. ໂດຍ. ຜູ້ໃຫຍ່ໃຈດີເພິ່ນໃຫ້ເຈາະນ້ຳໃຫ້ເຈົ້າ. ໂດຍ. ດີໃຈບໍ່ບັດນີ້? ໂດຍ ດີໃຈແລ້ວ ຮະ? ໄດ້ນ້ຳ ດີໃຈ ເຢັນອ້ອຍ. ເຈົ້າຊິເອົາແບບໃດລະ? ໃນໃຈເຈົ້າເອົາແບບໂຍກບໍ່ ຫຼືເອົາແບບອັນໃດ? ແບບໂຍກນີ້ແຫຼະ. ຮະ? ແບບໂຍກ. ບໍ່ເອົາບໍ່ແບບໃດ? ບໍ່ເອົາແຫຼະ ມັນຍາກໄຟນີ້ແຫຼະ. ຮະ? ຍາກໄຟນີ້ ອັນນີ້ກໍຍັງຕໍ່ນຳແມ່. ເຈົ້າຊິຫົດບໍ່? ຫົດ. ເປັນໄດຈັ່ງວ່າບໍ່ເອົາແບບໃດບາດນີ້? ມັນຍາກ ເຫັນບໍ່ ໃດອັນນັ້ນກໍຍັງຍາກ. ເຈົ້າຊິໂຍກຢູ່ບໍ່? ໂຍກ. ເອົ້າ ມີນະ ໄຟເຈົ້າກໍມີ. ມີແລ້ວ ຄ່າໄຟຄ່າຫຍັງເດ້ ອັນນີ້ກໍມີແຕ່ແມ່ເສຍ. ເຈົ້າຊິໂຍກເອົາບໍ່ດຽວນີ້? ໂດຍ. ເອົ້າ ແລ້ວແຕ່ເດີຊະ. ໂຍກເອົານີ້ແຫຼະ. ຄັນຕິດໃດຂ້ອຍກໍຊິຕິດໃຫ້. ອັນນີ້ວ່າຊິໂຍກ ເຈົ້າເລືອກເອົາເດີສອງອັນອັນນີ້. ຖາມຜູ້ເພິ່ນເສຍໄຟ ເພິ່ນວ່າເອົາ ຄັນເອົາໄດ້ກໍເອົາໄດ້ ເພິ່ນວ່າ. ບໍ່ນາ ໃນໃຈເຈົ້າຢາກໄດ້ແບບໃດ? ຢາກໄດ້ໄດ້ພຸ້ນແຫຼ້ວ. ມັນບໍ່ມີໄຟນີ້ແຫຼະ ນີ້ຄືຍັງຕອນ ກີ້ນີ້ຄືເວົ້າວ່າຢາກໄດ້ໂຍກຊະ. ວ່າ ຄຳວ່າຄິດໃນໃຈນີ້ໄດ້ ໄດ້ພຸ້ນແຫຼະ ມັນຍາກໄຟນີ້ແຫຼະ ຕໍ່ນຳເພິ່ນ. ຖ້າໂຍກນະມັນລາຄາ 6000 ຖ້າໄດນະມັນ 10000. ເອົາໂຍກເອົານີ້. ຮະ? ໂຍກນີ້ແຫຼະ. ຕົກລົງຊິເອົາໂຕໃດບາດນີ້? ເອົາໂຍກນີ້ແຫຼະມັນ. ຮະ? ເອົາໂຍກເອົາ. ເອົາໂຍກເອົາ. ໂດຍ ໄປເພິ່ນມາບັດຕໍ່ໄຟນຳເພິ່ນອີກ. ບາດນີ້ ແລະຜູ້ທີ່ໃຈບຸນນີ້ກໍຄືທ່ານດຽວກັນກັບອັນເຮັດເຮືອນທ່ານໝໍ. ໂດຍ ອັນນີ້ກໍຕໍ່ໄຟນະ ອັນນີ້ກໍຍັງໃຊ້ດອກດຽວ ດອກໄຟກະ. ແມ່ເຈົ້າຢູ່ບໍ່ດຽວນີ້? ຢູ່. ຢູ່ເຮືອນນີ້ໄດ໋? ໂດຍ. ໄດ້ຍິນເພິ່ນເວົ້າຢູ່ອັນນີ້. ພໍແລ້ວ. ໄດ້ຍິນເພິ່ນເວົ້າຫຍັງຫັ້ນນະ? ບອກໃຫ້ເຈົ້າໄປຫຼິ້ນບໍ່? ບໍ່ ເອົາໄວ້ອັນນີ້ແຫຼະ ເດີ່ນນີ້ ເຊົ້ານີ້ແຕ່ເຊົ້າບໍ່ເອົາໄວ້ໄມ້ ກອງໄວ້. ເພິ່ນບອກມັນໄວ້ເດີ່ນ ໃຫ້ມັນບໍ່ສະອາດຕາ. ໂດຍ ແຕ່ເຊົ້າບໍ່. ເອົາ ຂ້ອຍຂໍຖາມຢ້ຳອີກຄັ້ງໜຶ່ງ ຕົກລົງຊິເອົາໄດຫຼືເອົາຍວກນ້ຳນະ? ເອົາຍວກ. ຢາກໄດ້ຍວກ? ໂດຍ. ຍວກນະມັນລາຄາ 6000 ໄດລະມັນລາຄາ 10000 ແຕ່ເຈົ້າເລືອກຊິເອົາຍວກເນາະ. ເອົາຍວກ. ແລ້ວແຕ່ເຈົ້າຊະ ຂ້ອຍກໍບໍ່ໄດ້ບັງຄັບໃດ ແລ້ວແຕ່ ໂດຍ ໃຈມັກນະ. ເພາະວ່າຖ້າຊິໃຊ້ໄດ ຂ້ອຍກໍໃຊ້ໃຫ້ ຖ້າຊິຍວກ ຂ້ອຍກໍໃຫ້ຍວກ. ຍວກເອົານີ້. ຕ້ອງການອອກກຳລັງກາຍບໍ່ດຽວນີ້? ບໍ່ໄດ້. ຮະ? ບໍ່ແລ້ວ ຍວກເອົາມັນສະບາຍກວ່າ. ນີ້ກໍຍັງ ໄຟກໍຍັງຕໍ່ນຳເຂົາ. ຂ້ອຍຈະເລີ່ມຈາກຫົວແລ້ວນີ້. ນ້ອງອ້ອຍ ເຈົ້າຍວກນ້ຳເປັນບໍ່? ບອກເພິ່ນແລ້ວແມ່ນ. ຍວກນີ້ເຈົ້າຊິຍວກຫົດໝາກພິກໄດ້ຮອດບໍ່ 10 ເຫງົ້າແຕ່ລະເຊົ້າ? ເອົ້າ. ຮອດ. ຮະ? ຮອດ. ເຄີຍຍວກຢູ່. ເຈົ້າຂະຫຍັນປານນັ້ນບໍ່? ໂດຍ ເຄີຍຍວກຢູ່ ແຕ່ກີ້ກໍຍັງມີແຕ່ຍວກເອົາ. ເອົາ ຂ້ອຍຖາມຕົງໆຊະ ຄັນສົມມຸດໄດນີ້ ເຈົ້າຢ້ານເພິ່ນບໍ່ໃຫ້ໃຊ້ໄຟນຳບໍ່? ແມ່ນ. ແມ່ໂຕເອງຫັ້ນໃດ໋. ຢ້ານບາງເທື່ອຮ້າຍເພິ່ນບໍ່ໃຫ້ໃຊ້ກໍມີ ຄິດໃນໃຈໄດ໋. ຄັນແມ່ເຈົ້າຮ້າຍແລ້ວນະ ເຈົ້າຊິເພິ່ງໃຜ ສາວແຕງອ່ອນ? ຫຶ? ເຮັດເອົາ. ຂ້ອຍງົງກັບເຈົ້າເດ້ ບາດນີ້ແລ້ວແຕ່ຕາມໃຈ ພີ່ນ້ອງເອີຍ ຫັ້ນເດ້ ເດີນເຮືອນເດີນຊານກະ ຄັນຊັ້ນກະ ຂ້ອຍຊິບອກເຈົ້າແບບນີ້ເດີ. ໂດຍ. ເຈົ້າອະນາໄມເດີນເຮືອນເດີນຊານ ຢ່າໄປຫຼິ້ນມື້ອື່ນເດີ. ໂດຍ. ເວລາບັດມາແຕ່ຜູກແຂນເຮືອນທ່ານໝໍແລ້ວນະເດີ. ໂດຍ. ລະໃຫ້ແມ່ເຈົ້ານະ ຫາຖັງໄດເອົານ້ຳໃສ່. ໂດຍ. ຫາຢືມເອົາທໍ່ຄົນພໍໄດ້ເຕັງມາລະໄດໃສ່ກະພຸຍ. ໂດຍ. ບໍ່ພໍຊ່ຳໃດກະໄດໃສ່ຈົນເພິ່ນບຸ້ນແລ້ວ ແລ້ວເຮືອນທ່ານໝໍລະຂ້ອຍຊິບອກເພິ່ນມາເຈາະນ້ຳໃຫ້. ໂດຍ. ເດີ. ໂດຍ ບອກລາວມື້ອື່ນ. ບອກມານີ້ແລ້ວແລ້ວ. ໄປນີ້ກໍບອກລາວ ໃຫ້ລາວຢືມກະຖັງໄວ້. ຮະ? ວ່າໄປແລ້ວກໍບອກລາວ ໃຫ້ລາວໄປຢືມກະຖັງໄວ້. ໂອ້ຍ. ເຂົ້າໃຈບໍ່? ເຂົ້າໃຈ. ຄັນເຂົ້າໃຈລະທຳຕາມເດີ ໃຫ້ເພິ່ນກະກຽມຕຽມຖັງຕຽມນ້ຳໄວ້. ໂດຍ. ໃນຮອດມື້ເຈາະອີ່ຫຼີແຫຼະ ຈັ່ງກະກຽມມັນຊິບໍ່ທັນ. ໂດຍ. ຖັງນ້ຳຖັງໃຫຍ່ນະ ຢ່າງໜ້ອຍຕ້ອງສີ່ຖັງ. ໂດຍ. ໄດ້ນ້ຳຕຽມໄວ້ນະ ໃຫ້ມັນເຕັມ. ເຈາະນ້ຳທ່ານໝໍນະ ເຈົ້າວ່າໃຊ້ຈັກຖັງຫັ້ນນະ? ຫຼາຍຫັ້ນແລ້ວ. ອັນຖັງ 1000 ລິດອັນນັ້ນນະ. ເຮັດເອົາ. ສອງຖັງ ແລ້ວຖັງໃຫຍ່ອີກສອງຖັງ. ໄດ້ມັນໄກກັນ. ໄດ ຢ່າໄດ້ງອນເດ້. ໂດຍ. ຕົກລົງວ່າເຈົ້ານີ້ເລືອກຕົວນັ້ນເນາະ. ໂດຍ. ໂອ້ໂຕ ຂະຫຍັນອີ່ຫຼີ ສາວແຕງອ່ອນນະ. ເຈົ້າບໍ່ຢ້ານຄົນເວົ້າໃສ່ບໍ່ ໄປຂຶ້ນເຮືອນທ່ານໝໍມື້ອື່ນນີ້? ບໍ່ໄດ້ຢ້ານແຫຼະ. ບໍ່ຢ້ານຊ້ຳ. ແນວໄປຂຶ້ນເຮືອນເນາະ ບໍ່ແມ່ນເຮົາໄປຫຼິ້ນ. ເອີ ໄປກໍບໍ່ມີຜູ້ເວົ້າໃສ່ດອກ. ໂດຍ. ເວົ້າໃສ່ກໍຄັນເຮົາບໍ່ມັກແລ້ວກໍຢ່າ. ໂດຍ. ໃຜຊິມັກຄົນພິການເນາະ? ແມ່ນ. ເຮີ້ຍ ເຈົ້າຄິດນຳບໍ່? ບໍ່ໄດ້ຄິດແຫຼະ. ໂຕ ແມ່ໃຫຍ່ໃຈດີເພິ່ນກະເຫັນເຈົ້າກະເພິ່ນດົນສົງສານ ສາວແຕງອ່ອນເພິ່ນກະຢາກຊ່ອຍ. ເຈົ້າວ່າຫາບນ້ຳຫາບໃນ ຫາບແລ້ວມາໃສ່ໃນໃສນ້ຳນະ? ໃສ່ໂອ່ງ. ໃສ່ໂອ່ງອັນນັ້ນນະ? ໂດຍ. ຫາບແລ້ວຈັກຫາບແລ້ວມື້ນີ້? ຍັງບໍ່ໄດ້ຫາບ ຍັງຫາບ ຫາແຕ່ກິນມາແຕ່ສວນ ເມື່ອກີ້ ເມື່ອວານນີ້ ມັນອອກກ່ອນ. ເກັ່ງໆໆ ແມ່ເຈົ້າກໍຢູ່ເຮືອນດຽວນີ້ເນາະ? ຢູ່ເຮືອນ. ຂ້ອຍຊິໄປຫາແມ່ເຈົ້າເດີຊັ້ນນະ. ໂດຍ. ເພາະວ່າຂ້ອຍຊິໄປຖາມລາວຫຼາຍເລື່ອງ. ໂດຍ. ຮະ? ຖາມເບິ່ງ ລາວຢູ່ເຮືອນ ລາວຢູ່ຈັກຄົນກໍໃນເຮືອນລາວດຽວນີ້? ຫຼານສາມ. ອາໄສຢູ່ຕອນນີ້ນະ ແບບວ່າຢູ່ເບິດປີເລີຍ? ຫຼານກໍສາມ ລວມເບິດຄູ່ຄົນໃນເຮືອນນະ? ອ້າຍຜູ້ໜຶ່ງ ອ້າຍກົກຜູ້ໜຶ່ງ. ອ້າຍເຈົ້ານະ? ໂດຍ ຍັງບໍ່ມີເມຍ. ຫຼານນະສາມ. ໂດຍ. ນ້ອຍບໍ່ຫຼານ? ສ່ຳນ້ອງອ້ອຍນີ້ເນາະ? ໂດຍ ສ່ຳນ້ອງອ້ອຍ ລື່ນນ້ອງອ້ອຍກໍສອງ. ເອີ ຢູ່ໃນເຮືອນຜູ້ທີ່ຫ້າຄົນ. ໂຕ ຊ່າງເປັນແທ້ບາດເນາະ. ໄຄແດ່ ຫາໄຄແດ່. ເຈົ້າບໍ່ໄດ້ໄປເກັບໝາກມ່ວງບໍ່ມື້ນີ້? ບໍ່ໄດ້ໄປມື້ນີ້. ຢ້ານມາຍັງບໍ່ຄົບ ມື້ນີ້ຢູ່ເຮືອນມື້ນີ້. ຢ້ານຄົນມາຫາບໍ່ຄົບ. ໂດຍ. ກໍເຄີຍມາຫຼາຍເທື່ອແລ້ວ ເຮັດໃດເຈົ້າຈຶ່ງຮູ້ຈັກວ່າຂ້ອຍມາ? ໄດ້ຍິນຄົນເວົ້າບໍ່? ແມ່ນ ວ່ານີ້ວ່າບໍ່ມາຫາໄດ້ວ່າ. ແຕ່ເພິ່ນມີວຽກຫຍັງບໍ່ມາຫາ. ອັນນີ້ໄປເກັບໝາກມ່ວງ. ເວົ້າວ່າຊິມາແຈ້ງຂ່າວນີ້ແຫຼະ ບໍ່ໄດ້ມີວຽກຫຍັງດອກ. ໂດຍ. ແລ້ວເຮືອນແລ້ວຊານວ່າຊິມາບອກໄປຂຶ້ນເຮືອນຊານທ່ານໝໍເລີຍ. ໂດຍ. ໄດ້ຍິນເພິ່ນວ່າໄປຂຶ້ນເຮືອນທ່ານໝໍໄດ້ມື້ອື່ນ. ເພິ່ນມາບອກວ່າ. ເຈົ້າເຫັນເຮືອນທ່ານໝໍລະທາສີ ເຈົ້າເຫັນແລ້ວລະບໍ່? ໂດຍ ເຫັນແລ້ວ. ເຫັນໃນໃສ? ເຈົ້າໄປເບິ່ງບໍ່ ຫຼືເບິ່ງໃນຄລິບ? ໃນຄລິບ. ຄລິບຂ້ອຍຖ່າຍບໍ່? ໂດຍ. ຊ່າງເປັນແທ້ບາດນີ້. ເອົ້າ ເວົ້າວ່າຊ່າງເປັນແທ້ ຊິກະຫົວບາດ. ຄົນຫົວ. ເຈົ້າກະບໍ່ໄດ້ຢ້ານຫຍັງບໍ່ ໄປຂຶ້ນມື້ອື່ນນະ? ບໍ່ໄດ້ຢ້ານຫຍັງ. ໄປຄ້ຳຄູນທ່ານໝໍແດ່ເດີ. ໂດຍ. ເອົ້າ ຄັນຊັ້ນແນວນັ້ນລະ ຂ້ອຍຊິໄປຫາທາງແມ່ເຈົ້າກ່ອນ ມືດຝົນແລ້ວເດ້ນີ້ ຂ້ອຍຊິໄປ ໂດຍ ຖາມ ໄປບອກລາວຊ້ຳກ່ອນ ໃຫ້ກະກຽມຕຽມນ້ຳ ເພາະວ່າຢ້ານເຈົ້າເວົ້າລະ ຢ້ານລາວບໍ່ເຊື່ອ. ໂດຍ. ຕ້ອງຄ່ອຍໄປບອກດ້ວຍຕົວເອງ. ໂດຍ. ເນາະ. ໂດຍ. ໂດຍ. ອ່ະ ພີ່ນ້ອງເອີຍ ທາງເຮົາກະຍ່າງໄປເຮືອນແມ່ສາວແຕງອ່ອນກ່ອນ ໄປບອກລາວຕຽມນ້ຳໄວ້ກ່ອນ ຊິໄປຖາມລາວເລີຍ ຊິໃຫ້ເຮັດແບບໃດເນາະ. ໄປ ໄປ ພີ່ນ້ອງເອີຍ ເດີນທາງໄປ. ໂອ້ ພີ່ນ້ອງເອີຍ ໃຜໄລ່ໄກ່ຊິຕົ້ມແລ້ວນະ. ເອົ້າ ເຮັດຫຍັງອັນນີ້ແມ່ຕຽນ? ສະບາຍດີເດີ. ໂຕ ມາເບິ່ງຄືຫຼາຍຄົນແທ້ ເດັກນ້ອຍແຖວນີ້ ຄືມີແຕ່ຜົວໂລ້ນໆແທ້ນີ້. ຮະ ແມ່ເຖົ້າຢູ່ບໍ່ນີ້? ເສົາໄມ້ແດງ ເອົາມາແຕ່ໃສນີ້ ໝໍຊົນ? ເອົາມາແຕ່ໃສກີ້ເສົາໄມ້ນີ້? ເອົ້າ ສາວແຕງອ່ອນກໍມານຳແລ້ວບໍ່ດຽວນີ້? ອໍ ໂຕ ໃສ ແມ່ຕູ້ເພິ່ນຢູ່ບໍ່? ຄືວ່າລ້ຽງໝາຫຼາຍແທ້ນີ້. ໂອ້ ແມ່ນຫຍັງອັນນີ້? ແຊ່ຫຍັງອັນນີ້? ແຊ່ເຄືອຢານາງໄຜຫຍ້ານີ້. ເອົາເຄືອຢານາງມາເຮັດແທນເຊືອກນະບໍ່? ແມ່ນ. ເອົ້າ ເຊືອກຟາງມັນບໍ່ໝັ້ນທໍ່ບໍ່? ບໍ່ໝັ້ນທໍ່ນີ້ນະ. ມັນບໍ່ໝັ້ນຊ້ຳ. ມັນບໍ່ຊ້ຳ ນັ້ນຄືຢາ ບໍ່ມີເຄືອຢານາງກໍມັນຕອກ. ບອກເຂົາແດ່ ຢ່າເຂົາ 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 ຢ່າພາກັນບຸກເດີໄທໂຕ. ໂອ້ ເດັກນ້ອຍຫຼາຍ ຫຼາຍ ຫຼານພຸ້ນແຫຼະ. ມາເອີ້ນນະ ຂຶ້ນເຮືອນທ່ານໝໍນຳກັນເດ້. ໄປຢູ່ດອກ ຕອນເຊົ້າ. ເຈົ້າຂອງເຮືອນເພິ່ນມາບອກແລ້ວບໍ່? ຍັງໄດ້ ຍັງບໍ່ເຫັນໃຜ. ຢ່າເພິ່ນ ໄປໂລດ ຄັນເພິ່ນບໍ່ມາກໍໄດ້. ນັ້ນ ເລື່ອງເຈາະນ້ຳສາວແຕງອ່ອນນະ ຂ້ອຍຊິເວົ້າແນວນີ້ ເປັນນ້ຳໃນ ໃຫ້ເຈົ້າກະກຽມ ໄດ້ບໍ່ແບບນະ? ໄດ້ຢູ່ດອກນ້ຳນະ ເອົາມັນຊິ ຄືຂ້ອຍນີ້ບັດຢ້ານຊາຍແລ້ວບໍ່ໄດ້. ຢືມເອົາແຖວເຮືອນໃກ້ນີ້ມີບໍ່? ພໍໄດ້ໜຶ່ງໄປນະ. ມີແຕ່ເຂົາໃສ່ຄືແມ່ນະ ໃສ່ແບບນີ້. ອໍ ເຮັດໃດຊິໄດ້ນ້ຳຊະ? ຂອງອັນນັ້ນກໍໄດ້ ແຕ່ເຮືອນລາວໄປໄດ້ຢູ່ ຂໍນຳລາວ ເຂົາຊິຂໍ. ໂອ້ ແມ່ຕຽນນະບໍ່? ເອີ. ເອົາທໍ່ໄປສຸບໃສ່ເນາະ. ຈັ່ງໃດກໍມອບໃຫ້ແທ້ເຈົ້າ ເລື່ອງຫານ້ຳຫາໃນ ຊິເວົ້ານຳໃຜກໍສຸດແລ້ວແຕ່ຄົນເຮືອນໃກ້. ເຮືອນນີ້ແຫຼະກັບເຮືອນນ້ອງແຫຼະ. ລະມື້ເຈາະນ້ຳລະ ອັນ ຢ່າເຮັດໄດ້ວ່າບໍ່ມີນ້ຳໃຫ້ເຂົາເຈາະນະ ມັນບໍ່ທັນ ເສຍເວລາເຂົາໄດ໋. ເອົາຈັກພຸຍ ຈັກພຸຍ ມື້ໃດຊິເຈາະ? ຄາດວ່າຂຶ້ນເຮືອນແລ້ວລະ ປະມານມື້ຮືມື້ໜຶ່ງພຸ້ນລະ ຊິໄດ້ນ້ຳມ້ຽນທ່າ. ເອົາ ແມ່ນ ໃຫ້ເຈົ້າກະກຽມນ້ຳໄວ້ໂລດ. ແມ່ນ ຊິໄດ້ນ້ຳຖ້າຊິຢືມພຸຍເຂົາມາໃສ່ຈັກສາມສີ່ພຸຍເບິ່ງ. ແມ່ນ ມື້ອື່ນມື້ຮື ສອງມື້ນີ້ລະ ໄດ້ເນາະ. ໄດ້ນ້ຳນະ. ຢືມກະພຸຍໃຫຍ່ເຂົາມາໄດ້ໃສ່ໄວ້ເນາະ ແຕ່ວ່າທາງລົດທາງເຂົ້າເດ້ຄືບໍ່ມີຊະ? ທາງເຂົ້າຫັ້ນແມ່ຊິມ້າງຮົ້ວທາງນັ້ນແຫຼະ ເຂົ້າທາງນັ້ນເດ້. ໂອ້ ມ້າງຮົ້ວນາງແຕງອ່ອນໄປແລ້ວ ໄດ້ນ້ຳແລ້ວແປງຄືນ. ຊິເອົາທາງ ຊິຫາທາງກົກໝາກກະທິນແລ້ວຈັ່ງບໍ່ເປື້ອນ. ໂດຍ ກໍຕ້ອງແປງຮົ້ວແປງທາງໄວ້ກ່ອນໄດ໋. ແມ່ນ ໜ້ອຍເຂົ້າມາຮົ້ວທາງຍັງບໍ່ແປງເນາະ. ເອົາເປັນວ່າບໍ່ ອັນ ມີແຕ່ກະກຽມນ້ຳຫັ້ນແຫຼະໄວ້ຊະກ່ອນເນາະ. ແມ່ນ. ໄດ້ນ້ຳໄດ້ໃຍແລ້ວກໍໂທຫາຂ້ອຍ ໂດຍ ຂ້ອຍກໍຊິແຈ້ງເຂົາມາ. ໂດຍ ບັດແລ້ວວຽກແລ້ວງານຂ້ອຍພຸ້ນດອກ ຂຶ້ນເຮືອນຂຶ້ນຊານແລ້ວ. ແມ່ນ ຂຶ້ນເຮືອນແລ້ວກໍມາ ຂຶ້ນເຮືອນແລ້ວ ໄດ້ນ້ຳໄວ້. ແມ່ນ ຂຶ້ນເຮືອນແລ້ວມື້ອື່ນນະ. ແມ່ນ ຫາຢືມມັນດອກກະພຸຍ. ໂດຍ ໂດຍ ສາມພຸຍ ສີ່ພຸຍກໍພໍແລ້ວເນາະ. ສາມສີ່ພຸຍແລ້ວກໍໄວ້ໄດເພີ່ມອີກໄດ໋ ແມ່ນ ແບບເວລາເຂົາໃຊ້ ໄດ້ເພີ່ມ ມັນເບິດແລ້ວເຮົາໄດໃສ່. ແມ່ນ ເບິດແລ້ວໄດໃສ່ ຄັນໄດ້ສາມສີ່ພຸຍມາຕັ້ງໄວ້ແລ້ວແມ່ນໄດ້ ຊິໄດ້ນ້ຳໄວ້ໂລດນະ. ແມ່ນເນາະ ຕາມນັ້ນເດ້. ແມ່ນ ແມ່ນຊິໄດ້ໄວ້ໂລດແບບເບິດ. ແລ້ວຂ້ອຍຖາມສາວແຕງອ່ອນວ່າ ລາວມັກໄດຫຼືມັກໂຍກ ລາວຮູ້ບໍ່ວ່າລາວຢາກໄດ້ຫຍັງ? ລາວຢາກໄດ້ໄຟ ບັດຄຳໄຟຊິຕໍ່ໄປທີ່ເຮືອນແມ່ພຸ້ນແຫຼະ. ລາວຢາກໄດ້ໄດ ຢາກໄດ້ແບບໂຍກລາວອະ. ຄັນຢາກໄດ້ໄດກໍມີແຕ່ເອົາໄຟຢູ່ເຮືອນແມ່ແຫຼະໄປ. ແລ້ວໂຍກຫັ້ນ ຈັກໜ້ອຍກໍມັນຢາກໃສ່ໄດ ຄືບໍ່ເຫັນບໍ່ເຮັດນະ ຕະກີ້ກໍໂຍກ ມາແລ້ວມັນໄປຊື້ອັນນັ້ນມາໃສ່ແລ້ວຕາຍຊະນະ ກອກນະ. ໂລກ. ຄັນສົມມຸດວ່າຕໍ່ໄດໄປນີ້ ແມ່ຊິໃຫ້ໃຊ້ໄຟນຳຢູ່ບໍ່ຊະ? ເອົ້າ ຄືຄູ່ມື້ນີ້ລາວກໍໃຊ້ນຳແມ່ນີ້ແຫຼະ. ເຈົ້າບໍ່ໜັກໃຈບໍ່ ເສຍຄ່າຟືນຄ່າໄຟ ລາວຫາເງິນບໍ່ໄດ້ເປັນໄດ໋ ສາວແຕງອ່ອນ. ບໍ່ເປັນກໍມີແຕ່ແມ່ນີ້ແຫຼະ ເອົາບໍ່ໄດ້ກໍມີແຕ່ແມ່ນີ້ແຫຼະ. ລາວວ່າຢ້ານບັດຮ້າຍກັນລະແມ່ຊິຖອດໄຟ ລາວວ່ານະ. ຄຳຢູ່ນຳລາວ ຄຳລາວບໍ່ເຮັດໃຫ້ແມ່ຮ້າຍ ໂອ້ ແມ່ບໍ່ຖອດລູກ ໂອ້ຍ ປະກໍບໍ່ໄດ້ ຄຳຊິຖິ້ມບໍ່ຊິໄດ້ ຈັກບາດບໍ່ຂີ້ດຽດຄື ຂ້ອຍວ່າຄັນເຈົ້າຮ້າຍມື້ໃດແລ້ວ ລາວຊິເພິ່ງໃຜ ຂ້ອຍເວົ້ານະ. ມັນບໍ່ມີແມ່ຮ້າຍບໍ່ໄດ້ ຄຳນາງແຕງອ່ອນນະຮ້າຍ ຮ້າຍແມ່. ແຕ່ແມ່ນີ້ຮ້າຍບໍ່ໄດ້ເດັດຂາດເນາະ. ປະກໍປະບໍ່ໄດ້ ເຮັດໄດ້ຊະ. ນີ້ລະສາວແຕງອ່ອນ ຂ້ອຍຈັ່ງເວົ້າວ່າລາວນະຮ້າຍເຈົ້າບໍ່ໄດ້ຢູ່ແລ້ວ. ຄັນລາວປະເຈົ້ານະ ເຈົ້າວ່າໃຫ້ເພິ່ງໃຜບໍ່ໄດ້ແລ້ວ. ລາວຊິເພິ່ງໃຜ ກໍມີແຕ່ແມ່ນີ້. ພໍ່ກໍບໍ່ມີ. ກິນເຂົ້າກິນນ້ຳ ກິນຊະ ຄຳບໍ່ກິນນຳແມ່. ພໍ່ກໍບໍ່ມີເນາະ. ພໍ່ບໍ່ມີພໍ່ ມີແຕ່ແມ່. ເອື້ອຍກໍໄປຄອບຄົວໃຜມັນ. ຄອບໃຜຄົວມັນແຫຼະ ເອື້ອຍກໍດີ. ຕົວເອງກໍບໍ່ມີຜົວເນາະ. ແມ່ນ. ຜົວກໍຕາຍໄປແລ້ວ. ໂອ້ຍ ມີແຕ່ອາໄສແມ່ນີ້. ແມ່ຖິ້ມແລ້ວ ໃຜຊິເບິ່ງ? ບໍ່ມີໃຜເບິ່ງເດ້ລູກເອີຍ. ຊາວບ້ານເຂົາບໍ່ໄດ້ເບິ່ງເຈົ້າ. ຮະ ມີແຕ່ແມ່. ແນວນັ້ນລະ ຕົກລົງວ່າຮອດມື້ພຸ້ນລະ ຂ້ອຍຊິແຈ້ງອີກທີວ່າຊິໃສ່ໄດຫຼືບໍ່ ຫຼືວ່າໂຍກ. ໂດຍ. ແຕ່ວ່າ ໂຍກກໍເວົ້າໄດ້ ຊິໃຫ້ໃສ່ໄດຢູ່ແຫຼະ. ແມ່ນ. ມັນຈັ່ງຊິຫົດຜັກໄດ້ເນາະ. ແມ່ນ. ໂຍກນະ ໂຍກນີ້ຈັກໜ້ອຍລາວກໍເມື່ອຍແລ້ວ ກໍໄປນັ່ງກຸມຂ້ອງຢູ່ແລ້ວ. ບໍ່ໄດ້ສອງຄູ່ເນາະ. ບໍ່ໄດ້ ຈັກໜ້ອຍກໍໂຍກແລ້ວໄປນັ່ງແລ້ວ. ຂ້ອຍກໍຍັງໂຍກບໍ່ໄດ້ ເມື່ອຍແຮງ. ແມ່ກໍບໍ່ໄດ້ເດ້ ແມ່ລະຍອມ ໂຍກນ້ຳນະ ເພື່ອຊິໄປເຕັມຄຸ. ແມ່ນ. ໄດ້ກິນນ້ຳສອງເທື່ອພຸ້ນ. ຄັນໄດລະເຮົາປູກຜັກໄດ້. ໄດ້ ປູກຜັກປູກຫຍ້າກໍບໍ່ໄດ້. ປູກໝາກເຜັກໝາກເຂືອ. ໂຍກວັນໄປຫົດນະ ໂອ້ຍ ບໍ່ໄດ້ດອກ. ປູກຜັກນະບໍ່ໄດ້ ຍາມນີ້ມັນຮ້ອນເນາະ. ແມ່ ມື້ເຂົາໄປປະຫັດແລ້ວ ຍັງຈະຝາກຊື້ເບຍມາແທນ. ໂອ້ຍ ບໍ່ຊື້ກໍໃຫ້ນາງນັ້ນ ນາງຕຸກຕາໄປຊື້ໃຫ້ກໍໄດ້. ກໍມັນດຸດອກ ກູມັກແນວນັ້ນແຫຼະ. ມັກດຸນະບໍ່? ແມ່ນລູກ. ບໍ່ມັກປານໃດບໍ່? ຄ່ຳມາແລ້ວໄປຢູ່ເຮືອນສາວຈອກ ຕື່ນມາແລ້ວໄປ. ແມ່ບອກແລ້ວນະຫັ້ນ. ຮະ? ມາວານນີ້ກໍແມ່ຮ້າຍ. ໂອ້ ຂ້ອຍບອກຈົນນັ້ນຄຽດຂ້ອຍໄດ້ຫະ ເຫັນບໍ່ຕອນນັ້ນ? ມັນບໍ່ມີບ່ອນຄຽດລູກເອີຍ ແມ່ເຫັນໃນຄລິບນະ. ໂອ້ຍ ສາທຸແລ້ວ ບອກໃຫ້ມັນເນາະ. ອັນນັ້ນກໍບໍ່ແມ່ນວ່າອັນ ຄັນແມ່ນຢູ່ ຄັນມັນຢູ່ນະ ປາດ ແມ່ເວົ້າແລ້ວ ຊາວບ້ານ ຄັນຜູ້ໃດບອກໄດ້ນະ ຊິໃຫ້ຄວາຍໂຕໜຶ່ງ ບໍ່ມີແມ່ຊິເພາະຊື່. ບໍ່ແມ່ນວ່າຂ້ອຍຮ້າຍລາວໄດ໋ ອັນນັ້ນກໍໄດ້ ແມ່ເບິ່ງແລ້ວເນາະ. ເບິ່ງໃນຄລິບ. ໂອ້ຍ ບໍ່ແມ່ນວ່າຂ້ອຍຮ້າຍ ຂ້ອຍກໍ ອັນນີ້ເອົາບໍ່ໄດ້ ມີແຕ່ແມ່ນີ້ເວົ້າປາກປຽກແລ້ວແມ່. ຢາກບອກອັນນີ້ ບໍ່ແມ່ນຫຍັງດອກ ລາວພາເດັກນ້ອຍໄປແລ່ນຫຼິ້ນໃນ ຢ້ານຢຽບເຫຼັກກະປູຫັ້ນນະ ຂ້ອຍຢ້ານເປັນໂທດເປັນໂທຍ. ຄັນບໍ່ມີວຽກຈະພາ ໄມ້ ຫຼືວ່າປູນຢູ່ເທິງໂຄງຫຼັງຄາ ໂອ້ຍ ຢ້ານຕົກທັບເດັກນ້ອຍອີກ. ແມ່ນແລ້ວ ຫັ້ນນະ ບໍ່ແມ່ນດອກວ່າບໍ່ຢາກໃຫ້ລາວໄປກໍໄດ້ ໃຜຊິບໍ່ຢາກໃຫ້ລາວໄປ. ແມ່ນີ້ລາງເທື່ອແມ່ກໍໄປ ບໍ່ເຫັນບໍ່ແມ່ໄປຈອບ. ແມ່ນ ໄປກໍໄປຫຼິ້ນນຳກັນເລັກນ້ອຍ ນຳຄັ້ງນຳຄາວ. ໄປກໍບໍ່ແມ່ນເຮົາຊິໄປໄກເນາະ. ໄປແລ່ນຫຼິ້ນ ໄປແລ້ວກໍ ຫຍອກກັນ ຢູ່ກັນນອກພຸ້ນ ມັນກໍບໍ່ນັ້ນ. ຂ້ອຍລະ ຂ້ອຍກໍຫຼາຍມື້ເຕີບໄດ໋ ຂ້ອຍກໍຈັ່ງບອກ ມັນອັນ ຂ້ອຍກໍເຫັນ ບໍ່ຈັກແນວແດ່ ເຫັນໃນຄລິບ ແມ່ກໍດີ ຮະ ຕິດຕາມໄດ້ເລີຍດອກໃນຄລິບ. ລາວກໍບໍ່ແມ່ນຫຍັງດອກ ສາວແຕງອ່ອນ ກໍລາວກໍເປັນຕາອີ່ຕົນອີ່ຫຼີ ບໍ່ມີຜູ້ເພິ່ງເນາະ ມີແຕ່ແມ່ຜູ້ດຽວ ມີແຕ່ແມ່ນີ້ ຜົວກໍບໍ່ມີແລ້ວ. ຄຳວ່າເຂົ້ານ້ຳຊຳປາຄືກິນນຳແມ່. ຄຳຄືຜູ້ອື່ນກໍຂ້ອຍກໍບໍ່ໄດ້ບອກນະ ເຫັນບໍ່? ແມ່ນ ເຫັນ ເນາະ ເຫັນແມ່ ຄືນາງໝາຍຄືເຊົ້ານີ້ແມ່ເຫັນ. ຮະ? ເຈົ້າຊິໄປໃສໝາຍ ແມ່ວ່າ ຊິໄປທຳງານ ເຈົ້າຊິໄປທຳງານຢູ່ໃສລູກ ເຂົາວ່າ ຊິໄປຢູ່ວຽງ ວ່າໃຜເອົາລູກເຈົ້າໃຫ້ພໍ່ ໂອ້ຍ ຊິໄປປະຢູ່ໃສເດເນາະ ຕົວວ່າ. ອໍ ນ້ອງໝາຍນະ ເພິ່ນໄປທຳງານຢູ່ວຽງແລ້ວ ໄປໄດ້ ໄປເຊົ້ານີ້ ລູກນ້ອຍເພິ່ນລະປະໃຫ້ພໍ່ຂີ້ເມົາຫັ້ນ ພໍ່ຂີ້ເມົາ ຈະຊິໄປຖິ້ມ ລູກນ້ອຍໆແຮງນະ. ລູກນ້ອຍໆນັ້ນແຫຼະ ລູກ 2 ປີປາຍເນາະ. ແມ່ນ ກັບນ້ອງຜູ້ເມົານ້ຳຫັ້ນແຫຼະເອົາຊ່ອຍ. ໂອ້ຍ ຊິໄປຖິ້ມຢູ່ໃສເດ ເພິ່ນພໍ່ເມົາເຫຼົ້າກໍ ແລ້ວບາດນີ້ເນາະ ໄປແລ້ວໄປ ພໍ່ເພິ່ນກິນເຫຼົ້າບໍ່ຢາ ບໍ່ຢາທາງເຫຼົ້ານີ້ ຄັນວ່າຢາເຫຼົ້າແລ້ວ ວ່າຫາເງິນບັດຊື້ນົມໃຫ້ລູກເດ້ ເອົາເງິນ ແມ່ນແລ້ວ ລາວກໍບໍ່ມີທາງຫາໃຫ້ ທາງຫາ ຜົວກໍບໍ່ມີ ບໍ່ໄປ ເຮັດບໍ່ໄດ້ກິນ ອາໄສພໍ່ບັດເມົາເຫຼົ້າ ແອ້ໄປແອ້ມາ ຂາຍນາກໍເບິດເປັນຖົງລະ ເປັນຖົງລະ ມາຊື້ເຫຼົ້າເນາະ. ບໍ່ມີຫຍັງຫັ້ນ ຂາຍນາເງິນນະກໍດີ ເພາະວ່າບັດລົດອັນຊື້ມາບໍ່ຂາຍເລີຍ ມັນຕີພາຍບໍ່ບອກ. ອ່ະ ແນວນັ້ນລະ ສາວແຕງອ່ອນເລີຍ ເດີແມ່ ສາວແຕງອ່ອນກໍໄດ້ ຢ່າຄຽດຢ່າຮ້າຍກັນໄດ໋ ແນວໃດກໍໄດ້ ພາກັນຢູ່ດີມີແຮງເດີ. ອ່ະ ຂ້ອຍກັບກ່ອນ ມັນຄ່ຳລະ ຕາເວັນຕົກລະໄດ໋ນີ້. ຢ່າລືມໄດ໋ມື້ອື່ນນະ ລືມມາແຕ່ພຸ້ນລະແມ່ຊິ ໄປຂຶ້ນອັນນັ້ນ ໄປຂຶ້ນເຮືອນນຳກັນ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍທາງບ່າວບອດກໍຊິໄດ້ຈົບຄລິບລົງ ຊິກັບກ່ອນ ບາດນີ້ຄ່ຳມືດແລ້ວເດີພີ່ນ້ອງເນາະ. ເຮົາກໍມາແຈ້ງຂ່າວເພິ່ນໄວ້ໃຫ້ເພິ່ນດີໃຈເນາະ ເພາະວ່າເພິ່ນກໍຢາກໄດ້ນ້ຳມາແຕ່ດົນແລ້ວຫັ້ນນະ. ພໍດີວ່າມີແມ່ໃຫຍ່ໃຈບຸນເພິ່ນນະ ໃຫ້ມາສັກນ້ຳໃຫ້ ຫຼືວ່າເຈາະນ້ຳໃຫ້ ຜູ້ທີ່ຊ່ອຍເຫຼືອນັ້ນກໍຄືຜູ້ໃຫຍ່ຜູ້ດຽວກັນນີ້ແຫຼະ ກັບສ້າງເຮືອນໃຫ້ທ່ານໝໍ ພີ່ນ້ອງເອີຍ ເພິ່ນໃຈບຸນຫຼາຍ. ກ່ອນກັບກໍຢາກໃຫ້ທາງແມ່ກັບສາວແຕງອ່ອນນີ້ກ່າວຄຳຂອບມຸກຂອບໃຈເພິ່ນຊະກ່ອນ ໃຫ້ພອນເພິ່ນແດ່. ໃຫ້ພອນແຫຼະ ສາທຸລູກເອີຍ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ຊ່ອຍນາງແຕງອ່ອນນະ. ພິ່ນບໍ່ມີນ້ຳໃຊ້ ອັນນີ້ເພິ່ນໄດ້ໃຊ້ນ້ຳ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແລະ ໃຫ້ໂຊກໃຫ້ໝານ ເງິນຄຳແກ້ວໃຫ້ໄຫຼມາຄືນ້ຳທ່ານີ້ເດີ ສາທຸ. ໂດຍ ສາທຸເດີ ໃຫ້ໂຊກໃຫ້ໝານແດ່. ໂອເຄ ບາດນີ້ເນາະ ໂອ້ຍ ດີໃຈ ຢູ່ດີມີແຮງເດີແມ່ເດີ ຜູ້ທີ່ຊ່ອຍເພິ່ນກໍໄດ້ ຢູ່ຕ່າງປະເທດກໍໄດ້. ຄລິບນີ້ທາງລູກກໍຊິໄດ້ຈົບຄລິບກ່ອນເດີພີ່ນ້ອງ ຊິໄດ້ເມືອແລ້ວ. ເອົາ ຂໍກ່າວຄຳວ່າສະບາຍດີ.